ສະບາຍດີພີ່ນ້ອງທີ່ຮັກທຸກທ່ານ, ມື້ນີ້ເຮົາມາຢູ່ໃນມື້ສຸດທ້າຍກ່ອນເຮົາຈະເຂົ້າສູ່ບົດເທດສະໜາໃນວັນອາທິດ ກ່ຽວກັບວ່າພະເຈົ້າອົງຊົງຢູ່ທຸກຫົນທຸກແຫ່ງ, ພະອົງສະຖິດຢູ່ທຸກຫົນທຸກແຫ່ງ. ແລະ ມື້ນີ້ຂ້າພະເຈົ້າຈະມາເວົ້າໃນຫົວຂໍ້ທີ່ມີຊື່ວ່າ ບໍ່ມີຜູ້ໃດສາມາດແລ່ນໜີຈາກພະເຈົ້າໄປໄດ້ເນາະ. ໃຫ້ພີ່ນ້ອງເປີດໄປຢູ່ພະຄຳໂຍນາບົດທີ 1 ເນາະ ຂໍ້ທີ 1 ຫາຂໍ້ທີ 17. ໂຍນາບົດທີ 1 ຂໍ້ທີ 1 ຫາຂໍ້ທີ 17. ດຽວຂ້າພະເຈົ້າຈະອ່ານໃຫ້ກັບພີ່ນ້ອງ ແລ້ວພີ່ນ້ອງຕິດຕາມໄປກັບຂ້າພະເຈົ້າເນາະ. ໂຍນາບົດທີ 1 ຂໍ້ທີ 1. ມື້ໜຶ່ງອົງພະຜູ້ເປັນເຈົ້າໄດ້ກ່າວແກ່ໂຍນາລູກຊາຍຂອງອາມິດຕາຍວ່າ, ຈົ່ງໄປຍັງນີເນເວ ເມືອງໃຫຍ່ ແລະ ກ່າວຕໍ່ສູ້ເມືອງນີ້. ເຮົາຮູ້ວ່າປະຊາຊົນໃນເມືອງນີ້ປະພຶດຊົ່ວຊ້າສ່ຳໃດ. ແຕ່ໂຍນາກັບໄປທາງທາຣາຊິດ ເພື່ອຫຼົບໜີຈາກອົງພະຜູ້ເປັນເຈົ້າ. ເພິ່ນໄດ້ໄປທີ່ເມືອງຍົບປາ. ທີ່ນັ້ນເພິ່ນໄດ້ພົບເຮືອລຳໜຶ່ງພວມຈະໄປຍັງທາຣາຊິດ. ເພິ່ນຈຶ່ງຈ່າຍຄ່າໂດຍສານ ແລະ ລົງເຮືອກັບພວກລູກເຮືອ ແລ້ວກໍອອກເດີນທາງໄປຍັງທາຣາຊິດ ເພື່ອຫຼົບໜີຈາກອົງພະຜູ້ເປັນເຈົ້າ. ໃຫ້ເຮົາຮ່ວມໃຈກັນອະທິຖານ. ພະບິດາເຈົ້າ, ພວກເຮົາຂອບຄຸນພະອົງສຳລັບຖ້ອຍຄຳທີ່ມີຊີວິດຂອງພະເຈົ້າ ທີ່ແທງສອດທະລຸເຖິງຂວັນຈິດໃຈ ແລະ ຈິດວິນຍານຂອງພວກເຮົາ. ຂໍໃຫ້ຖ້ອຍຄຳທີ່ເຮົາໄດ້ຍິນໃນມື້ນີ້ນຳພາພວກເຮົາໃຫ້ມີຄວາມເຊື່ອໄວ້ວາງໃຈໃນການຊົງສະຖິດຂອງພະເຈົ້າ ວ່າພະອົງປະທັບຢູ່ທຸກຫົນທຸກແຫ່ງ, ບໍ່ມີສິ່ງໃດ ຫຼື ຜູ້ໃດສາມາດຫຼົບໜີໄດ້ຈາກພະອົງດ້ວຍ. ຂໍພະເຈົ້າໂປດນຳພາ, ຂໍພະວິນຍານບໍລິສຸດຂອງພະອົງໂປດຊີ້ນຳພວກເຮົາ, ເພື່ອໃຫ້ພວກເຮົາຈະໄດ້ຍອມຈຳນົນຢູ່ໃນຄວາມເປັນອົງພະຜູ້ເປັນເຈົ້າ ວ່າພະອົງແມ່ນພະເຈົ້າອົງສະຖິດຢູ່ທຸກຫົນທຸກແຫ່ງດ້ວຍ. ໜູຈຶ່ງອະທິຖານຂອບຄຸນພະອົງໃນມື້ນີ້ ໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ພະຄຳໂຍນາເປັນພະຄຳທີ່ໄດ້ເປີດເຜີຍໃຫ້ພວກເຮົາໄດ້ເຫັນເຖິງຫົວໃຈຂອງຜູ້ຊາຍຄົນໜຶ່ງທີ່ບໍ່ໄດ້ເຮັດຕາມການຊົງເອີ້ນຂອງອົງພະຜູ້ເປັນເຈົ້າ. ໂຍນາລາວພະຍາຍາມແລ່ນໜີຈາກອົງພະຜູ້ເປັນເຈົ້າເນາະ, ແລ້ວພະເຈົ້າກໍໄດ້ເອີ້ນລາວ, ເອີ້ນແລ້ວເອີ້ນອີກໃຫ້ລາວໄດ້ໄປເມືອງທາຣາຊິດ, ແຕ່ລາວເຮັດໃນທາງກົງກັນຂ້າມ. ພີ່ນ້ອງເຄີຍເປັນບໍ່ ໃນການທີ່ຫຼິ້ນໝາກລີ້ເນາະ? ເຮົາຄິດວ່າການທີ່ເຮົາໄປຫຼົບລີ້ຊ່ອນຜູ້ໃດຜູ້ໜຶ່ງນີ້ ຄິດວ່າຈະບໍ່ມີຄົນເຫັນເຮົາ, ແຕ່ໃນທ້າຍທີ່ສຸດ ເອເອ ເຂົາເຈົ້າກໍສາມາດຊອກເຮົາເຫັນໄດ້. ຖືວ່າຕອນຍັງນ້ອຍທີ່ຂ້າພະເຈົ້າເຄີຍຫຼິ້ນໝາກລີ້ກັບໝູ່, ເຄີຍຫຼິ້ນໝາກລີ້ກັບເອື້ອຍໆນ້ອງໆ, ເຮັດໃຫ້ຂ້າພະເຈົ້າຮູ້ໄດ້ວ່າສຸດທ້າຍແລ້ວ ມະນຸດບາງຄັ້ງເຮົາກໍຊອກກັນເຫັນ, ແຕ່ບາງຄັ້ງກໍຊອກບໍ່ເຫັນເລີຍເນາະ, ໄປລີ້ຢູ່ໃສກໍບໍ່ຮູ້. ແຕ່ແຕກຕ່າງຈາກອົງພະຜູ້ເປັນເຈົ້າ, ບໍ່ວ່າເຮົາຈະໄປຫຼົບລີ້ພະອົງຢູ່ແຫ່ງຫົນໃດ, ພະເຈົ້າຕາມຫາເຮົາເຫັນ, ເພາະພະເຈົ້າພະອົງຊົງຄອບຄອງທຸກຢ່າງ, ພະອົງຊົງຮູ້ເຫັນທຸກໆການກະທຳຂອງມະນຸດ, ເພາະວ່າພະເຈົ້າຢູ່ທຸກຫົນທຸກແຫ່ງ ແລະ ແຜນການຂອງພະອົງບໍ່ສາມາດຖືກຮື້ຖອນ ຫຼື ຖືກປັບປ່ຽນໄດ້, ເພາະພະເຈົ້າມີພະປະສົງຢາກໃຫ້ເກີດສິ່ງໃດ, ພະອົງກໍປາດຖະໜາຢາກໃຫ້ເປັນສິ່ງນັ້ນ. ແລະ ເລື່ອງລາວທີ່ເຮົາໄດ້ຮຽນຈາກໂຍນານີ້ກໍຕັກເຕືອນພວກເຮົາອີກຄັ້ງໜຶ່ງວ່າ ພະອົງເຫັນ ແລະ ພະອົງຈະຊອກຫາ ແລະ ພະອົງຈະປ່ຽນເນາະ ຈິດໃຈຂອງພວກເຮົາໃຫ້ກັບມາຢູ່ໃນທິດທາງຂອງພະອົງ. ບໍ່ວ່າເຮົາຈະແລ່ນໜີຈາກພະເຈົ້າໄປແຫ່ງຫົນໃດ, ແຕ່ພະປະສົງຂອງພະເຈົ້າຈະສຳເລັດໃນຊີວິດຂອງພວກເຮົາ ແລະ ພະຄຸນຂອງອົງພະຜູ້ເປັນເຈົ້າຄືສິ່ງດຽວທີ່ຈະເອີ້ນເຮົາກັບມາໃຫ້ເຊື່ອຟັງພະອົງ. ສາມຢ່າງທີ່ພວກເຮົາຈະໄດ້ຮຽນກັບພະຄຳໂຍນາບົດທີ 1 ນີ້, ອັນທຳອິດຄື ການຊົງເອີ້ນຂອງພະເຈົ້າບໍ່ສາມາດຫຼີກລ່ຽງໄດ້. ຂ້າພະເຈົ້າຍັງຈື່ໄດ້ຕອນທີ່ພະເຈົ້າໃຫ້ນິມິດ ແລະ ເອີ້ນຂ້າພະເຈົ້າໃຫ້ມາຮັບໃຊ້ພະເຈົ້າ, ແລ້ວພະອົງໄດ້ຢືນຢັນໃຫ້ກັບຂ້າພະເຈົ້າຕື່ມຜ່ານຄວາມຝັນ, ເຮັດໃຫ້ຂ້າພະເຈົ້າເຫັນໄດ້ເລີຍວ່າພະເຈົ້າໄດ້ເອີ້ນຂ້າພະເຈົ້າ. ເຖິງວ່າຂ້າພະເຈົ້າຍັງຮຽນບໍ່ທັນຈົບ, ຂ້າພະເຈົ້າຍັງມີຄຳຖາມຫຼາຍຢ່າງວ່າຊິໄປເຮັດຫຍັງຕໍ່, ແຕ່ສຸດທ້າຍແລ້ວພະເຈົ້າກໍໄດ້ເອີ້ນຂ້າພະເຈົ້າ ແລະ ໄດ້ໃຫ້ຂ້າພະເຈົ້າມານອນຢູ່ໃນພະປະສົງຂອງພະອົງ. ໂຍນາ ລາວໜີພະເຈົ້າ, ລາວພະຍາຍາມຫຼົບໜີຈາກອົງພະຜູ້ເປັນເຈົ້າ, ແລ້ວພະເຈົ້າກໍເອີ້ນເນາະ ໃຫ້ລາວເນາະ ໄປຍັງເມືອງໃຫຍ່ນີເນເວ, ແຕ່ລາວສະພັດໄປເມືອງທາກຊິດ. ແຕ່ພະອົງຊົງມີແຜນການ, ພະອົງຮູ້ທຸກຢ່າງ. ຢູ່ໃນຂໍ້ທີ 4 ພະອົງເລີຍບັນດານໃຫ້ເກີດລົມພາຍຸໃຫ້ພັດຜ່ານທະເລ ແລະ ພັດແຮງທີ່ສຸດຈົນເຮືອຢູ່ໃນອັນຕະລາຍເກືອບຈະແຕກ. ແຕ່ບັນດາລູກເຮືອຈຶ່ງເກີດສະທ້ານຢ້ານກົວ ແລະ ຕ່າງກໍຮ້ອງຂໍພ ພະຂອງຕົນໃຫ້ຊ່ວຍເຫຼືອຕໍ່ມາ ເພື່ອເຮັດໃຫ້ເຮືອຫຼຸດຜ່ອນຈາກອັນຕະລາຍ. ພວກເຂົາຈຶ່ງໂຍນສິນຄ້າທີ່ໄດ້ບັນທຸກມານັ້ນຖິ້ມລົງໃນທະເລ. ໃນຂະນະດຽວກັນນັ້ນ, ໂຍນາກຳລັງລົງໄປນອນຫຼັບສະໜິດຢູ່ໃນທ້ອງເຮືອ. ພະເຈົ້າເອີ້ນພວກເຮົາດ້ວຍຄວາມໝັ່ນພຽນພະຍາຍາມ. ພະອົງບໍ່ໄດ້ຢຸດຢ່ອນທີ່ຈະປ່ອຍປະເຮົາເລີຍ. ຖ້າພະອົງມີແຜນການ, ມີພະປະສົງໃນຊີວິດຂອງເຮົາຈັ່ງໃດ, ພະອົງກໍຈະເອີ້ນເຮົາຜູ້ທີ່ເຄີຍຫຼົບໜີຈາກພະເຈົ້າໃຫ້ກັບມາຕິດຕາມພະເຈົ້າຄືເກົ່າ. ດາວິດໄດ້ກ່າວຢູ່ໃນເພງສັນລະເສີນບົດທີ 139 ໄດ້ບອກວ່າ, ຂ້ານ້ອຍຈະປົບໜີຈາກພະອົງໄປທາງໃດ? ຈະໜີໄປໃສເພື່ອຫຼີກສາຍຕາຂອງພະອົງໄດ້? ບໍ່ມີເລີຍບ່ອນໃດທີ່ເຮົາໄປທີ່ພະເຈົ້າບໍ່ເຫັນ, ເພາະເຮົາຢູ່ໃນສາຍພະເນດຂອງພະເຈົ້າທຸກແຫ່ງຫົນ. ເຮົາບໍ່ສາມາດປົບໜີໄປຈາກພະເຈົ້າໄດ້, ເພາະພະເຈົ້າຄອບຄອງ ແລະ ເຫັນທຸກຢ່າງທີ່ເກີດຂຶ້ນນຳເຮົາ. ເອສາຍາບົດທີ 55 ພະອົງໄດ້ຊົງກ່າວວ່າທິດທາງຂອງພະອົງ ແລະ ແຜນການຂອງພະເຈົ້າໄດ້ສູງກວ່າສິ່ງທີ່ມະນຸດເກີນຈະຄິດ ແລະ ເຂົ້າໃຈໄດ້. ຂໍ້ທີ 8 ພະເຈົ້າຢາເວກ່າວວ່າ, ຄວາມຄິດເຮົານັ້ນບໍ່ຄືຄວາມຄິດຂອງພວກເຈົ້າ ແລະ ວິທີທາງຂອງເຮົານັ້ນກໍແຕກຕ່າງໃດ໋, ບໍ່ຄືວິທີທາງຂອງພວກເຈົ້າ. ຟ້າສະຫວັນສູງກວ່າແຜ່ນດິນໂລກສັນໃດ, ວິທີທາງທາງຄວາມຮູ້ຂອງເຮົາກໍສູງກວ່າສັນນັ້ນ. ສະນັ້ນພີ່ນ້ອງ, ສິ່ງທີ່ເຮົາຄວນປະຕິບັດກໍຄື ໃຫ້ເຮົາເນາະ ຢ່າແລ່ນຫຼີກຈາກພະປະສົງຂອງອົງພະຜູ້ເປັນເຈົ້າ, ເພາະວ່າການທີ່ເຮົາຍິ່ງແລ່ນໜີຈາກພະເຈົ້າເນາະ ມັນເຮັດໃຫ້ພະປະສົງຂອງພະເຈົ້າທີ່ມີໃນຊີວິດຂອງພວກເຮົາສຳເລັດຂຶ້ນຊ້າລົງ. ເຊື່ອວາງໃຈໃນພະອົງ, ເຊື່ອຟັງອົງພະຜູ້ເປັນເຈົ້າ, ເພາະການຊົງເອີ້ນຂອງພະອົງນັ້ນມີຄວາມປະສົງທີ່ຈະນຳການດີ ແລະ ນຳສະຫງ່າລາສີມາແກ່ພະອົງ. ອັນທີສອງ, ພະເຈົ້າຊອກຫາປະຊາຊົນຂອງພະອົງດ້ວຍຄວາມກະລຸນາ ແລະ ນຳການຕິສອນມາ. ເຖິງແມ່ນວ່າໂຍນາຈະພະຍາຍາມແລ່ນໜີຈາກພະຜູ້ເປັນເຈົ້າ, ແຕ່ພະເຈົ້າບໍ່ໄດ້ປະຖິ້ມລາວ. ພະອົງຍັງສົ່ງໃຫ້ມີພາຍຸ, ສົ່ງໃຫ້ມີປາໃຫຍ່, ແມ່ນບໍ່? ນັ້ນຄືເຄື່ອງມືທີ່ພະເຈົ້າໃຊ້ມາເພື່ອຕິສອນລູກທີ່ບໍ່ເຊື່ອຟັງຂອງພະອົງ. ນີ້ຄືພະຄຸນຂອງພະອົງກຳລັງເປີດເຜີຍໃຫ້ເຮົາເຫັນວ່າ ບ່ອນໃດທີ່ລູກຂອງພະອົງໜີໄປ, ບ່ອນນັ້ນພະເຈົ້າຍັງຢູ່. ພະເຈົ້າກຳລັງປ່ຽນທິດທາງຂອງໂຍນາ ຈາກການບໍ່ເຊື່ອຟັງໃຫ້ກັບມາເຊື່ອຟັງໃນອົງພະຜູ້ເປັນເຈົ້າ. ຢູ່ໃນຂໍ້ທີ 17 ໄດ້ຊົງກ່າວໄວ້ວ່າ, ອົງພະຜູ້ເປັນເຈົ້າໄດ້ສັ່ງປາໃຫຍ່ຕົວໜຶ່ງໃຫ້ມາກືນກິນໂຍນາ ແລະ ເພິ່ນກໍຢູ່ໃນທ້ອງປາເປັນເວລາສາມຄືນ. ນັ້ນຄືວິທີການທີ່ພະອົງຕິສອນ ຫຼື ຕັກເຕືອນໂຍນາ. ເຖິງວ່າລາວພະຍາຍາມຫຼົບໜີຈາກພະເຈົ້າ, ແຕ່ບໍ່ມີບ່ອນໃດທີ່ໄກຈາກສາຍຕາຂອງພະເຈົ້າໄດ້ເລີຍ. ເຫດຜົນທີ່ພະເຈົ້າເຮັດສິ່ງນັ້ນເພື່ອຕິສອນລາວ, ເພື່ອໃຫ້ລາວໄດ້ຮູ້ວ່າພະເຈົ້ານະມີແຜນການທີ່ດີເນາະ, ແຜນການທີ່ຈະນຳຄວາມລອດພົ້ນໄປໃຫ້ເມືອງນີນີເວ, ແຕ່ລາວພັດໄປເມືອງທາຣາຊິດ. ພະເຈົ້າກໍເລີຍວ່າການຕິສອນນັ້ນເກີດຂຶ້ນເພາະພະອົງຮັກຄົນຄົນນັ້ນ. ເຮບເຣີບົດທີ 12 ຂໍ້ທີ 6 ໄດ້ຊົງກ່າວວ່າ, ເພາະວ່າອົງພະຜູ້ເປັນເຈົ້າຊົງຕິສອນຜູ້ທີ່ພະອົງຊົງຮັກ ແລະ ເມື່ອພະອົງຊົງຮັບຜູ້ໃດເປັນລູກ, ພະອົງກໍຈະຊົງຂ້ຽນສອນຜູ້ນັ້ນ. ນີ້ຄືຄວາມຮັກຂອງອົງພະຜູ້ເປັນເຈົ້າທີ່ສະແດງໃຫ້ເຮົາເຫັນວ່າ ພະອົງຮັກເຮົາ ແລະ ພະອົງພ້ອມໃນການທີ່ຈະສິດສອນ, ຕັກເຕືອນ, ຕິສອນເຮົາ ເພື່ອໃຫ້ເຮົາໄດ້ສືບຕໍ່ຍ່າງຢູ່ໃນພະປະສົງຂອງພະເຈົ້າຕໍ່ໄປ. ເມື່ອຊີວິດຂອງພວກເຮົາຜະເຊີນໜ້າກັບພາຍຸ, ຂໍໃຫ້ພວກເຮົາໄດ້ຄິດໃສ່ສະເໝີວ່າ ຖ້າວ່າແມ່ນແຜນການທີ່ພະອົງອະນຸຍາດໃຫ້ເກີດຂຶ້ນ, ພະອົງຈະນຳເຮົາໃຫ້ກັບຄືນມາຫາພະອົງ, ເພາະການຕິສອນຂອງພະຜູ້ເປັນເຈົ້າເປັນການສະແດງຄວາມຮັກຂອງພະອົງທີ່ມີໃຫ້ກັບພວກເຮົາທຸກໆຄົນ, ບໍ່ແມ່ນວ່າພະອົງປະຕິເສດຄົນເຫຼົ່ານັ້ນ. ແລະ ອັນສຸດທ້າຍ, ແຜນການຂອງພະເຈົ້າສຳເລັດເໜືອຄວາມຜິດພາດຂອງພວກເຮົາ. ເຖິງວ່າໂຍນາເນາະ ພະຍາຍາມແລ່ນໜີຈາກອົງພະຜູ້ເປັນເຈົ້າ, ບໍ່ຢາກເຮັດຕາມພະປະສົງ ຫຼື ພັນທະກິດທີ່ພະຜູ້ເປັນເຈົ້າໄດ້ມອບໝາຍໃຫ້ກັບລາວໃນການທີ່ຈະສົ່ງລາວໄປເມືອງນີນີເວ, ບໍ່ມີສິ່ງໃດເນາະ ທີ່ວ່າມັນເປັນໄປບໍ່ໄດ້ໃນທາງຂອງພະອົງ. ເຖິງວ່າໂຍນາຍັງຈະຕ້ອງຢູ່ໃນທ້ອງປາສາມວັນສາມຄືນ, ເພາະວ່າລາວບໍ່ຢາກໄປເມືອງນີນີເວກໍຕາມ, ແຕ່ພະປະສົງຂອງພະຜູ້ເປັນເຈົ້າບໍ່ສາມາດມີໃຜປ່ຽນແປງໄດ້. ເຖິງວ່າມະນຸດຈະອ່ອນແອ, ເຖິງວ່າມະນຸດຈະບໍ່ເຊື່ອຟັງ, ພະເຈົ້າກໍຍັງຈະເຮັດທຸກຢ່າງຮ່ວມກັບຄົນທີ່ພະອົງຮັກ ເພື່ອໃຫ້ເກີດຜົນດີທຸກຢ່າງ ແລະ ສຸດທ້າຍມີຫຍັງເກີດຂຶ້ນເນາະ? ສິ່ງທີ່ພະອົງໄດ້ເຮັດຫຼັງຈາກນັ້ນ ໂຢນາກໍໄດ້ອອກມາຈາກທ້ອງປາ ເມື່ອລາວໄດ້ພາວະນາອະທິຖານທູນຂໍ ຂໍການກັບໃຈໃໝ່ທີ່ມາຈາກພະອົງ ແລ້ວລາວຮູ້ແລ້ວວ່າພະເຈົ້າຄືຜູ້ທີ່ຊ່ວຍຊູລາວ ແລ້ວອົງພະຜູ້ເປັນເຈົ້າກໍໄດ້ສັ່ງໃຫ້ປາໃຫຍ່ໂຕນັ້ນຂຶ້ນມາຄາຍໂຢນາໄວ້ແຄມຫາດຊາຍ ແລະ ມັນກໍໄດ້ເຮັດຕາມ. ເອແມນບໍ່ພີ່ນ້ອງ? ເຮົາຮູ້ຢ່າງດີວ່າພະເຈົ້າໄດ້ຢູ່ກັບພວກເຮົາ ເຖິງວ່າໃນຄວາມຜິດພາດທີ່ເຮົາເຮັດ ພະອົງບໍ່ເຄີຍຫ່າງຈາກເຮົາເລີຍ. ມະນຸດວາງແຜນໄວ້ຫຼາຍຢ່າງ, ແຕ່ພະປະສົງຂອງພະເຈົ້າເທົ່ານັ້ນຈະດີເດັ່ນກວ່າ ແລະ ຈະສຳເລັດ. ພະເຈົ້າສາມາດໃຊ້ຄວາມຜິດພາດຂອງເຮົາ, ພະເຈົ້າສາມາດໃຊ້ຄວາມລົ້ມເຫຼວຂອງພວກເຮົາເພື່ອຕື່ມເຕັມພະປະສົງຂອງພະອົງ. ພີ່ນ້ອງ, ອີກຄັ້ງໜຶ່ງ, ຂໍເຊີນພີ່ນ້ອງໄດ້ເຊື່ອໄວ້ວາງໃຈໃນວຽກງານທີ່ພະອົງກຳລັງເຮັດໃນຊີວິດຂອງພວກເຮົາ. ເຖິງວ່າເຮົາອາດຈະເຄີຍກ້າວຜິດກ້າວ, ຍ່າງຜິດທາງ, ເຄີຍຫຼົງທາງໄປ, ແຕ່ພະເຈົ້າຢູ່ທີ່ນີ້. ຂໍໃຫ້ທຸກຢ່າງທີ່ເກີດຂຶ້ນໃນຊີວິດຂອງພີ່ນ້ອງທີ່ຜ່ານມາ ນຳພາພີ່ນ້ອງໃຫ້ຮັບຮູ້ເລີຍວ່າ ພະເຈົ້າມີພະປະສົງ ແລະ ມີແຜນການທີ່ດີ ແລະ ພະອົງບໍ່ເຄີຍລືມໄລ່ພວກເຮົາ, ເພາະພະອົງເຫັນພວກເຮົາທຸກໆຄົນ ແລະ ໃຫ້ທຸກຢ່າງທີ່ເກີດຂຶ້ນນັ້ນເປັນໄປຕາມພະສະຫງ່າລາສີ ແລະ ເພື່ອຄວາມລອດພົ້ນຂອງຄົນອື່ນ. ໃຫ້ເຮົາຮ່ວມໃຈກັນອະທິຖານ. ຂ້າແດ່ອົງພະບິດາເຈົ້າ, ລູກຂອບຄຸນທີ່ພະອົງມີຄວາມເມດຕາ ແລະ ກະລຸນາ. ພະອົງມີພະຄຸນທີ່ພ້ອມທີ່ຈະໃຫ້ອະໄພຄົນທີ່ເຄີຍຜິດພາດ, ຄົນທີ່ຍ່າງຫຼົງທາງ, ຄົນທີ່ພະຍາຍາມປົບໜີໄປຈາກພະອົງ. ແຕ່ພະເຈົ້າຍັງຄອຍດຶງພວກລູກກັບມາ. ພະອົງຊອກຫາພວກລູກເຫັນ, ເພາະບໍ່ມີຜູ້ໃດສາມາດປົບໜີໄປຈາກອົງພະຜູ້ເປັນເຈົ້າໄດ້. ຂໍພະເຈົ້າໂປດໃຫ້ອະໄພ ແລະ ໂປດນຳພາລູກທີ່ຈະຍ່າງຕິດຕາມພະປະສົງຂອງພະຜູ້ເປັນເຈົ້າຕໍ່ໄປ. ຊ່ວຍລູກດ້ວຍທີ່ຈະໄວ້ວາງໃຈໃນແຜນການຂອງພະອົງ, ຍອມຈຳນົນໃນການຊົງນຳພາຂອງອົງພະຜູ້ເປັນເຈົ້າ ໃນໜ້າທີ່ການງານ, ເພື່ອຊອກຫາຄົນທີ່ຫຼົງຫາຍໃນຄອບຄົວທີ່ພະອົງໃຫ້ເຮົາຢູ່, ເພື່ອນຳຄວາມລອດພົ້ນໄປເຖິງຄອບຄົວຂອງເຮົາ, ເພື່ອສົ່ງພວກເຮົາອອກໄປຊອກຫາຄົນທີ່ລືມໄລ່ພະອົງ, ຄົນທີ່ແລ່ນໜີຈາກພະອົງ, ໃຫ້ເຂົາກັບຄືນມາຫາພະເຈົ້າດ້ວຍ. ນຳພາພວກເຮົາດ້ວຍທີ່ຈະຢູ່ໃນຄວາມຮັກຂອງອົງພະຜູ້ເປັນເຈົ້າ. ຊ່ວຍພວກເຮົາດ້ວຍທີ່ຈະຕິດຕາມອົງພະຜູ້ເປັນເຈົ້າຢ່າງສະໝ່ຳສະເໝີ ແລະ ໃຫ້ເຮົາຮູ້ວ່າພະປະສົງຂອງພະອົງນັ້ນດີເດັ່ນກວ່າແຜນງານຂອງລູກ. ລູກຈຶ່ງອະທິຖານຂອບຄຸນພະອົງໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ພີ່ນ້ອງເວົ້ານຳກັນ, ອາແມນ. ແລ້ວພົບກັນອາທິດໜ້າ. ຂໍພະເຈົ້າອວຍພອນ, ຂໍພະເຈົ້າສະຖິດຢູ່ກັບພີ່ນ້ອງໃນແຕ່ລະວັນທີ່ຈະໃຊ້ຊີວິດໄປກັບພະອົງ.